ສານໂຄ້ງຍາວ ລັກສະນະຂອງໄປເນາະ. ເຮົາເອົາຕອກມາວາງຈັກ 5-6 ເຊັນກ່ອນກໍໄດ້ເນາະ ແລ້ວເຮົາຄ່ອຍຕື່ມ. ເຮົາສານແບບໄຫຼຂັດ ສານງ່າຍໆ ພີ່ນ້ອງ ສານໄຫຼຂັດນີ້ແຫຼະມັນງ່າຍ ແລ້ວມັນກໍໄດ້ຄວາມແໜ້ນດີ. ສານປະມານນີ້ເນາະ ໄຫຼຂັດຂຶ້ນໜຶ່ງລົງໜຶ່ງ. ກົດມັນບໍ່ຢາກເຂົ້າເດີ ໄຫຼຂັດເດີ ເຮົາຕ້ອງພະຍາຍາມໃຊ້ຄວາມແຮງໃນກົດເຂົ້າ. ເຮົາຕ້ອງການຄວາມຖີ່ຄວາມຫ່າງສ່ຳໃດເນາະ ຖ້າເຮົາກົດບໍ່ເຂົ້າ ເຮົາກໍໃຊ້ໄມ້ມາຕອກ ໄດ້ສ່ຳຄວາມຕ້ອງການເຮົາ ເອົາປະມານນີ້ເນາະ ຂ້າງລະ 10 ເຊັນ. ຖ້າຢາກໄດ້ໃຫຍ່ ເຮົາກໍຕື່ມຕອກເຂົ້າໄປອີກ. ອັນນີ້ຂອງລັກສະນະປານກາງນີ້ ໃສ່ໄມ້ຂັດກົ້ນແລ້ວກໍສານເລີຍ. ກ່ອນເຮົາຈະສານໄປ້ນັ້ນ ແມ່ນເຮົາຕ້ອງໄດ້ສານໄຫຼຂັດກ່ອນເນາະ ສານໄຫຼຂັດ ຕອກສານສອງເສັ້ນ ສານໄປທາງໃດກໍໄດ້ເດີພີ່ນ້ອງ ສານໄປທາງຊ້າຍ ຫຼື ທາງຂວາກໍໄດ້ ເຮົາຊິເລີ່ມໄປແບບໃດກໍໄດ້ໝົດ. ອັນນີ້ສານເປັນໄຫຼຂັດງ່າຍໆ ອັນນີ້. ເລີ່ມຕອນສານຄັ້ງແລກນີ້ ເຮົາຕ້ອງສານໃສ່ຫົວເຂົ່າເນາະ ປຸກຫົວເຂົ່າຂຶ້ນໃສ່ຫົວເຂົ່າໃຫ້ມັນສູງໜ້ອຍໜຶ່ງ ຫຼືວ່າເຮົານັ່ງຕັ່ງກໍໄດ້ ເຮົາມີຕັ່ງ ເຮົາຂຶ້ນນັ່ງຕັ່ງ ເພາະວ່າສານເລີ່ມແລກແບບນີ້ ເຮົາຕ້ອງໃຫ້ມັນສູງຈາກພື້ນໜ້ອຍໜຶ່ງ ເພື່ອໃຫ້ມັນສານງ່າຍ. ສານໄປໝູນໄປເນາະ ກົດຕອກສານໃຫ້ມັນເຂົ້າແຈບ. ພະຍາຍາມກົດຕອກສານໃຫ້ມັນເຂົ້າແຈບເນາະ ສານໄຫຼຂັດນີ້ມັນບໍ່ຢາກແຈບເດີ ເຮົາຕ້ອງກົດເຂົ້າ ຫຼືວ່າເອົາໄມ້ມາອັນນັ້ນເນາະ ເອົາໄມ້ມາເປັນຕົວຊ່ວຍ ເພື່ອກົດຕອກໃຫ້ລົງໃຫ້ມັນແຈບ. ແລ້ວເຮົາກໍໝັ່ນໃສ່ນ້ຳ ນີ້ຊິໄດ້ອອກມາປະມານນີ້ພີ່ນ້ອງ. ເຮົາສານຂຶ້ນມາອີກຈັກໜ້ອຍ ນີ້ສານປະມານສ່ຳນີ້ກໍພໍແລ້ວເນາະ. ສ່ວນສານໄຫຼຂັດ ສານສ່ຳນີ້ກໍພໍ. ຕໍ່ໄປນີ້ເຮົາຈະສານແບບຂອງໄປ້ເນາະ ເອົາຕອກໄປ້ ຕອກໄປ້ນີ້ກໍຄວາມຍາວປະມານ 20 ເຊັນເນາະ ບໍ່ໄດ້ຍາວຫຼາຍ ຫຼືວ່າຫຼຸດ 20 ເຊັນໜ້ອຍໜຶ່ງກໍໄດ້ເນາະ. ອັນນີ້ໃສ່ 20 ເຊັນນີ້ມັນກໍຈະຍາວຢູ່. ເຮົາສຽບເຂົ້າທາງໃນເລີຍເນາະ ສຽບເຂົ້າທາງໃນ ສຽບໝົດທຸກໆເສັ້ນ. ຕອກຊັງມີເທົ່າໃດເສັ້ນເນາະ ຕອກໄປ້ເຮົາກໍສຽບເຂົ້າໃຫ້ມັນຄູ່ກັນເລີຍເນາະ. ຕອກຊັງເສັ້ນໜຶ່ງ ຕອກໄປ້ຕ້ອງສອງເສັ້ນ. ລອບແລກນີ້ເຮົາສຽບເຂົ້າເສັ້ນໜຶ່ງຊະກ່ອນ ແລ້ວຈຶ່ງຄ່ອຍສຽບລອບທີສອງ. ອັນນີ້ເປັນລອບແລກເນາະ ສຽບເຂົ້າ. ລອບແລກນີ້ກໍບໍ່ຄ່ອຍຍາກປານໃດ. ເຮົາພະຍາຍາມສຽບເຂົ້າເນາະ ສຽບເຂົ້າໄດ້ໝົດ ໝົດທຸກເສັ້ນແລ້ວ ເຮົາກໍມາໄປ້ບາດນີ້. ເຮົາຊິໄປ້ຈາກຊ້າຍໄປຂວາກໍໄດ້ ໄປ້ຈາກຂວາໄປຊ້າຍກໍໄດ້. ເລີ່ມແລກເຮົາຕ້ອງໄປໄປ້ບາດນີ້ເນາະ ໄປ້ນີ້ແມ່ນໃຫ້ເອົາຂວ້າມເສັ້ນໜຶ່ງ ຂວ້າມຕອກຊັງເສັ້ນໜຶ່ງ ແລ້ວກໍເອົາເຂົ້າໄປທາງໃນພຸ້ນ ເໜັບເຂົ້າທາງໃນພຸ້ນ ໃຫ້ຂ້າມຕອກຊັງເສັ້ນໜຶ່ງ ແລ້ວກໍເໜັບເຂົ້າໄປທາງໃນ. ໝາຍຄວາມວ່າຂ້າມຕອກຊັງເສັ້ນທີ່ຢູ່ໃກ້ມັນນັ້ນເນາະ ເສັ້ນທີ່ຖັດມັນນັ້ນລະ ຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປທາງໃນພຸ້ນ. ເຮັດແບບນີ້ເນາະ. ນີ້ເອົາຕອກໄປ້ທີ່ເຮົາສຽບເຂົ້າທາງໃນນັ້ນ ເຮົາເອົາມາໄປ້ເນາະ. ນີ້ເນາະ ຈະໄດ້ລອບໜຶ່ງແລ້ວນີ້ເນາະ ລອບແລກ ເຮົາສຽບແລ້ວເຮົາໄປ້ໄປແບບນີ້ເນາະ ໄດ້ແບບນີ້. ບັດນີ້ລອບທີສອງ ເຂົ້າທີສອງ ເຮົາຈະເອົາຈາກຂວາໄປຊ້າຍນະ. ລອບແລກເຮົາຈາກຊ້າຍໄປຂວາ ແລ້ວລອບສອງຂວາໄປຊ້າຍ. ລອບສອງນີ້ຍາກ ເພາະວ່າເຮົາໄດ້ຂັດເຂົ້າໄປນຳເນາະ, ເຮົາໄດ້ຂັດລາຍມັນໃຫ້ຂ້າມຕອກສັງສອງເສັ້ນ, ບໍ່ແມ່ນເນາະ, ຂໍອະໄພ, ຂ້າມຕອກສານ ຕອກໄປ້ນະສອງເສັ້ນ ແລ້ວຂ້າມຕອກສັງເສັ້ນໜຶ່ງ. ແລ້ວກໍຫົວສ່ວນຕອກໄປ້ນະ ເຮົາສຽບເຂົ້າທາງໃນພຸ້ນ, ສຽບເຂົ້າທາງໃນຄືກັນກັບລອບກ່ອນນັ້ນ, ຄືກັນກັບລອບແລກນັ້ນເນາະ. ນີ້ ເຮົາເອົາຕອກໄປ້ມາສຽບເຂົ້າລອບທີສອງນະ, ສຽບແລ້ວກໍສຽບຫົວສົ້ນມັນເຂົ້າໄປທາງໃນ. ຕອນນີ້ເຮົາພະຍາຍາມສຽບເນາະ, ບໍ່ໃຫ້ຫຼົງຕາເນາະ, ບໍ່ໃຫ້ບາ, ສຽບໄປທຸກຕາເລີຍ, ສຽບເຂົ້າທຸກຕາທຸກເສັ້ນ. ຕອກສັງເສັ້ນໜຶ່ງ ກໍຕອກໄປ້ຕ້ອງສອງເສັ້ນ. ສຽບເຂົ້າໄປແບບນີ້ ໝາຍຄວາມວ່າຂ້າມຕອກໄປ້ດ້ວຍກັນເນາະ, ຂ້າມຕອກໄປ້ທີ່ເນີງມາເບື້ອງຂວານັ້ນສອງເສັ້ນ ແລ້ວກໍຂ້າມຕອກສັງນະເສັ້ນໜຶ່ງ. ເພາະວ່າມັນເປັນຄູ່ສາມຢູ່ນຳກັນແຫຼະເນາະ, ມັນເປັນຄູ່ສາມ. ຕອນນີ້ຍາກບ່ອນສຽບສົ້ນຕອກໄປ້ເຂົ້າໄປນີ້ເນາະ, ລອບສອງນີ້ມັນກໍຍາກໜ້ອຍໜຶ່ງ. ມັນສຽບຕອກໄປ້ບໍ່ຢາກເຂົ້າ ເພາະວ່າເຮົາສຽບລອບໜຶ່ງແລ້ວມັນກໍເຮັດໃຫ້ຕອກນັ້ນມັນເຄັ່ງແລ້ວເນາະ. ອັນນີ້ຍັງເສັ້ນສຸດທ້າຍແລ້ວນີ້ເນາະ, ນີ້ສຽບເຂົ້ານີ້ ມັນເສັ້ນສຸດທ້າຍຂອງລອບທີສອງນີ້ ສຽບເຂົ້າໄປແບບນີ້ເນາະ. ຫຼັງຈາກນີ້ເຮົາກໍມາໄປບາດນີ້ ເຮົາສຽບໝົດສອງລອບແລ້ວ, ລອບທີໜຶ່ງ ລອບທີສອງແລ້ວ ເຮົາກໍມາໄປບາດນີ້. ໄປຕາມລາຍມັນຈາກຊ້າຍໄປຂວາ ຫຼືວ່າຈາກຂວາໄປຊ້າຍ ໄປຕາມລາຍມັນແບບນີ້ເນາະ. ໝາຍຄວາມວ່າຂ້າມຕອກໄປ້ສອງເສັ້ນ ແລະ ຕອກສັງເສັ້ນໜຶ່ງ. ໄປຂຶ້ນມາໄດ້ປະມານນີ້ແລ້ວ ເຮົາກໍມາສານບາດນີ້ ສານເອົາຄໍມັນ ສານເອົາຄໍຂອງໄປ້ນີ້ ນີ້ສາມເສັ້ນນະ ເຮົາສຽບຕໍ່ເຂົ້າໄປ ບາວ່າງເດີ ບາໜຶ່ງວ່າງ ໜຶ່ງວ່າງ ບາວ່າງ ຫຼືວ່າເວັ້ນຊ່ອງເນາະ ເວັ້ນຊ່ອງ ສຽບເຂົ້າໄປແລ້ວເຮົາໄປເດີນຕົວກາງກ່ອນ ເອົາຕົວກາງຫັ້ນຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາຕົວຢູ່ຫຼັງໝູ່ຂ້າມສາມລອດສາມໄປທາງເທິງ ແລ້ວມັນຈະເຂົ້າໄປເປັນຕົວກາງ ແລ້ວເອົາຕົວກາງນັ້ນຂ້າມສາມລອດສາມໄປທາງລຸ່ມ ແລ້ວເອົາຕົວຢູ່ຫຼັງໝູ່ນີ້ຂ້າມສາມລອດສາມໄປທາງເທິງ. ເຮັດແບບນີ້ເນາະ ເຮົາເອົາມືກົດຕອກສັງນັ້ນລົງນຳ ເພື່ອໃຫ້ມັນຮຸບເຂົ້າ. ນີ້ເອົາເສັ້ນກາງໄປຂ້າມສາມລອດສາມໄປທາງລຸ່ມນີ້ ແລ້ວກໍເອົາເສັ້ນຢູ່ຫຼັງນີ້ຂ້າມສາມລອດສາມໄປທາງເທິງ. ໃຫ້ເຮົາໝັ່ນສີດນ້ຳພີ່ເນາະ ຄັນເຮົາບໍ່ສີດນ້ຳແລ້ວມັນກໍບໍ່ອ່ອນເນາະ ຕອກບໍ່ຈັບດີ ຕ້ອງໝັ່ນສີດນ້ຳ. ນີ້ເຮົາກໍເດີນເສັ້ນກາງຕໍ່ໄປ ເສັ້ນກາງຂ້າມສາມລອດສາມໄປທາງລຸ່ມ ແລ້ວເອົາເສັ້ນຢູ່ຫຼັງໝູ່ນີ້ຂ້າມສາມລອດສາມໄປທາງເທິງ ມັນຈະເຂົ້າໄປເປັນເສັ້ນກາງ. ຫຼັງຈາກເຮົາສານໄປທາງເທິງນີ້ ມັນຈະເຂົ້າໄປເປັນເສັ້ນກາງໂລດ ເສັ້ນຢູ່ຫຼັງໝູ່ນີ້ເນາະ. ຫຼັງຈາກມັນເຂົ້າໄປເປັນເສັ້ນກາງແລ້ວ ເຮົາກໍສານຕໍ່ໄປອີກ ຂ້າມສາມລອດສາມໄປທາງລຸ່ມນີ້ ແລ້ວກໍທາງຫຼັງໝູ່ນີ້ ເອົາຂ້າມສາມລອດສາມໄປທາງເທິງ ເສັ້ນຢູ່ຫຼັງໝູ່ນີ້. ຫຼັງຈາກນັ້ນມັນເຂົ້າໄປເປັນເສັ້ນກາງ ແລ້ວກໍເອົາຂ້າມສາມລອດສາມໄປທາງລຸ່ມ. ຫຼັງຈາກນັ້ນກໍເອົາເສັ້ນຢູ່ຫຼັງໝູ່ຂ້າມສາມລອດສາມໄປທາງເທິງ. ມັນຈະເປັນແບບນັ້ນພີ່ນ້ອງ ໝູນວຽນແບບນີ້ໄປຕະຫຼອດ. ອັນນີ້ເພິ່ນວ່າສານໄພກາວ ໄພສາມເສັ້ນ. ເພິ່ນມັກສານຕອນເອົາຄໍຂ້ອງນີ້ ເພາະວ່າມັນເຂົ້າດີເນາະ ແລ້ວມັນກໍຢູ່ຕົວແໜ້ນ ມັນຢູ່ຕົວແໜ້ນດີ. ເວລາເຮົາສານ ເຮົາກໍກົດຕອກຊັງນັ້ນລົງເນາະ. ຮອດຂັ້ນຕອນນີ້ແມ່ນເຮົາເອົາຄໍມັນເນາະ, ຖ້າວ່າມັນບໍ່ຕຶງອອກແບບນີ້ ເຮົາກໍຫາແນວມາຕຶງກ່ອນກໍໄດ້, ເອົາຄົກເອົາຫຍັງມາຕຶງກ່ອນກໍໄດ້ ຫຼືເຮົາຊິໃຊ້ມືເຮົາກົດອອກເລີຍກໍໄດ້ເນາະ. ເຮັດແບບນີ້ກໍໄດ້, ສານແລ້ວເອົາມືກົດຕອກຊັງນັ້ນອອກ, ເຮັດໃຫ້ມັນແຫວ່ອອກ ແຫວ່ອອກ, ສານໄປນຳ ສານໄປນຳ ແລ້ວກໍເອົາມືກົດຕອກຊັງນັ້ນໃຫ້ມັນແຫວ່ອອກ ເພາະວ່າເຮົາຕ້ອງການປາກຂອງໃຫ້ມັນແຫວ່ ນີ້ເນາະ, ເອົາມືກົດໄປນຳ. ສານແບບນີ້ໄປຈົນພໍຄວາມຕ້ອງການຂອງເຮົາ. ໃນເມື່ອພໍສ່ຳນີ້ແລ້ວ ເຮົາກໍມາມ້ວນທ້າຍບາດນີ້. ມ້ວນເໜັບທຳມະດາພີ່ນ້ອງ, ມ້ວນເໜັບປີກໄກ່ ຫຼືວ່າມ້ວນແນວໃດກໍໄດ້ໝົດເນາະ. ມ້ວນບາເສັ້ນກໍໄດ້, ບໍ່ບາເສັ້ນກໍໄດ້, ບຽນເສັ້ນໄປເລີຍກໍໄດ້. ອັນນີ້ຂ້ອຍມ້ວນກໍແບບງ່າຍເນາະ. ນີ້ບິດເສັ້ນຕອກ ແລ້ວກໍເອົາລົງລອດເສັ້ນໜຶ່ງ ແລ້ວກໍມາຂວ້ຳສອງເສັ້ນ ແລ້ວກໍເໜັບເຂົ້າໄປເນາະ. ບາເສັ້ນມ້ວນ ບາເສັ້ນມ້ວນອັນນີ້ເນາະ. ນີ້ໄດ້ລອກແລ້ວ ເຮົາກໍຕັດສ່ວນຕອກທີ່ເຫຼືອນັ້ນອອກ. ເຮົາຕ້ອງການຄວາມແໜ້ນໜາ ບໍ່ໃຫ້ມັນຫຼຸດອອກທາງຫົວມານີ້ເນາະ. ເວລາເຮົາຄອກມັນຈະແໜ້ນຕື່ມ. ສ່ວນຕອກໃດມັນຍາວ ຕັດອອກ. ຂັ້ນຕອນການສານຖືວ່າສຳເລັດພີ່ນ້ອງ. ອັນນີ້ເປັນຂັ້ນຕອນການສານຂອງຍາວ ຫຼືວ່າຂອງໄປ. ຖ້າເຮົາບໍ່ຕ້ອງການຂອງຍາວ ເຮົາກໍເຮັດຕ່ຳກວ່ານີ້ກໍໄດ້. ເຮົາຕ້ອງເຮັດຕອກໄປໃຫ້ມັນສັ້ນ, ເຮັດຕອກໄປໃຫ້ມັນສັ້ນ, ຕອກຊັງກໍໃຫ້ມັນສັ້ນ. ຫຼັງຈາກນັ້ນເຮົາກໍສານທຳມະດາ. ນີ້ເນາະ ຖືວ່າສຳເລັດແລ້ວການສານພີ່ນ້ອງ. ຢ່າລືມທົດລອງສານລອງເບິ່ງ. ຜູ້ທີ່ສົນໃຈການຈັກສານ ຫຼືວ່າຢາກສານນີ້ ຕ້ອງເຮັດເປັນແນ່ນອນພີ່ນ້ອງ. ຂອບໃຈເດີທີ່ຕິດຕາມຊົມຄລິບ.